ຕອນເຊົ້າວັນທີ 13 ມັງກອນ 2026 ນີ້, ໜ່ວຍພັກໂຮງຮຽນການເມືອງການປົກຄອງແຂວງ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ຢູ່ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ຈົງຊົງ ຈົງເຕັງ ຮອງເລຂາໜ່ວຍພັກ, ຮອງຫົວໜ້າໂຮງຮຽນການເມືອງການປົກຄອງແຂວງ, ມີແຂກຖືກເຊີນຈາກໜ່ວຍພັກອ້ອມຂ້າງ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກຂອງຕົນເຂົ້າຮ່ວມ. ໃນພິທີໄດ້ຮັບຟັງການຂຶ້ນຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 684 ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງເປັນສະມາຊິກພັກສົມບູນຈຳນວນໜຶ່ງສະຫາຍ, ຍິງໜຶ່ງສະຫາຍ ຂອງໜ່ວຍພັກໂຮງຮຽນການເມືອງການປົກຄອງແຂວງ. ໃຫ້ກຽດຂຶ້ນມອບຂໍ້ຕົກລົງຂອງຄະນະປະຈຳພັກແຂວງ ໃຫ້ກັບສະມາຊິກພັກສົມບູນໃໝ່ໃນຄັ້ງນີ້ ໂດຍແມ່ນສະຫາຍ ຈົງຊົງ ຈົງເຕັງ ຮອງເລຂາໜ່ວຍພັກ, ຮອງຫົວໜ້າໂຮງຮຽນການເມືອງການປົກຄອງແຂວງ. ພ້ອມດຽວກັນນັ້ນ, ໃນຕອນທ້າຍຂອງພິທີ, ສະຫາຍຍັງໄດ້ມີຄຳເຫັນກ່າວສະແດງຄວາມຍົກຍໍຊົມເຊີຍຕໍ່ກັບສະຫາຍສະມາຊິກພັກສົມບູນໃໝ່ ທີ່ໄດ້ເອົາໃຈໃສ່ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນທຸກໆດ້ານ ເພື່ອສ້າງຕົນເອງຈົນສາມາດໄດ້ຮັບການອະນຸມັດເລື່ອນຂຶ້ນມາເປັນສະມາຊິກພັກສົມບູນຕາມລະບຽບການຂອງພັກວາງອອກ. ພ້ອມດຽວກັນນັ້ນ, ສະຫາຍຍັງໄດ້ຮຽກຮ້ອງມາຍັງສະມາຊິກພັກພາຍໃນໜ່ວຍພັກຂອງຕົນ ຈົ່ງໄດ້ພ້ອມກັນຍົກສູງ ແລະ ຖືຄວາມສຳຄັນຕໍ່ວຽກງານການເມືອງແນວຄິດ, ເອົາໃຈໃສ່ປະຕິບັດມະຕິຄຳສັ່ງຂອງຂັ້ນເທິງ, ເຊິ່ງກໍຄືກົດລະບຽບຂອງພັກວາງອອກຢ່າງເຂັ້ມງວດ, ໄປຄຽງຄູ່ກັບການເສີມຂະຫຍາຍມູນເຊື້ອຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນໃນອົງການຈັດຕັ້ງສັງຄົມ ແລະ ສືບຕໍ່ຈັດຕັ້ງປະຕິບັດວຽກງານວິຊາສະເພາະຂອງຕົນ ຕາມການມອບໝາຍຂອງຂັ້ນເທິງຢ່າງມີຜົນສຳເລັດຕາມທິດທາງແຜນການທີ່ວາງໄວ້.